ຫູກມັດ, ຄຸມເກມກະທຳຊຳເລົາ, ການທຳອະນາຈານ, ການບັງຄັບ, ປ້ອຍດ່າ, ໃສ່ຮ້າຍ, ຍົກຍ້າຍເສຍດສີ, ກີດກັ້ນບໍ່ໃຫ້ເຄື່ອນໄຫວວຽກງານຕ່າງໆ ເປັນຕົ້ນວຽກງານທາງສັງຄົມ. ທັງໝົດລ້ວນແຕ່ແມ່ນການກະທຳທີ່ໃຊ້ຄວາມຮຸນແຮງ ທີ່ມີຜົນກະທົບຕໍ່ຮ່າງກາຍ, ຈິດໃຈ, ຊັບສິນຂອງແມ່ຍິງ ແລະ ເດັກນ້ອຍໃນຄອບຄົວ. ການປະເຊີນກັບຄວາມຮຸນແຮງ, ຖ້າມີຄົນເຮັດໃຫ້ທ່ານເຈັບ ຫຼື ຮູ້ສຶກບໍ່ປອດໄພ, ຈົ່ງຊອກຫາຄວາມຊ່ວຍເຫຼືອໂດຍດ່ວນ, ເພາະມັນເປັນສິດຂອງທ່ານທີ່ຈະໄດ້ຮັບການຊ່ວຍເຫຼືອ, ເຖິງວ່າຢູ່ໃນໄລຍະການປ້ອງກັນ, ຄວບຄຸມ ແລະ ແກ້ໄຂການລະ 020 9772 1042 5577 4438 0399 9629 ແລະ 7788 0044. ນອກນີ້, ທ່ານຍັງສາມາດແຈ້ງຕໍ່ອົງການປົກຄອງບ້ານເພື່ອຂໍຄວາມຊ່ວຍເຫຼືອ. ດ້ວຍຄວາມຫ່ວງໃຍຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ສູນກາງສະຫະພັນແມ່ຍິງລາວ, ສູນກາງສະຫະພັນປະຊາຄົມປະຕິວັດລາວ, ອົງການຢູນິເຊັບ, ອົງການ UNFPA ແລະ ອົງການອົດສະຕາລີ. ກ່ອນຈາກກັນ ຕ້ອງຂໍຂອບໃຈນຳທ່ານຜູ້ຟັງທຸກທ່ານທີ່ຕິດຕາມຟັງລາຍການຂ່າວຂອງເຮົາ. ທ່ານໃດສົນໃຈຢາກລົງໂຄສະນາ ຫຼື ສະເໜີຂ່າວຂອງເຮົາ ກໍສາມາດນຳເຂົ້າໄດ້ທີ່ສະຖານີວິທະຍຸສົມບູນ. ສຳລັບມື້ນີ້ ສຸລິສາ ນິສະວົງ ພ້ອມດ້ວຍນັກຟັງຂ່າວສຽງ ຕ້ອງຂໍລາທ່ານຜູ້ຟັງໄປກ່ອນ. ອັນນີ້ຈະລັອກໄວ້ກ່ອນ. ရခိုင်ပေါ့နော် ကျွန်တော် သတင်းလိုက်မှု ရှိတော့သူ ကျွန်တော် သတင်းလိုက်မှု ရှိတော့သူ ပေါ့နော် နောက်ပိုင်းကျတော့ ကလှော်တော့ ပလောနော် တုံထုံးတရှင်း မကီကီလွိုင် ပလောထုံး တူတိုင်းချေ။